ສະບາຍດີທຸກຄົນ ກາບສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບພໍ້ກັບຊ່ອງສາວລາວອຸດົມໄຊອີກຄືເກົ່າເດີທຸກຄົນ. ມື້ນີ້ສາວໄລກໍຢູ່ແຖວກຳແພງເພັດ ແຖວສວນຈະຕຸຈັກເນາະທຸກຄົນ. ຕອນນີ້ນະ ມາຫຼິ້ນມາທ່ຽວແຖວນີ້ເນາະ ມາ ແຕ່ວ່າມາມື້ນີ້ນະ ເຂົາປິດເບິດຕະຫຼາດເນາະ ບໍ່ມີໃຜເປີດເລີຍຮ້ານຄ້າເນາະ ແລະ ທາງຕະຫຼາດເນາະ. ແຕ່ວ່າບໍ່ຮູ້ວ່າຂ້າງໃນທາງສວນຈະຕຸຈັກເຂົາຊິເປີດບໍ່ເນາະ. ແຕ່ວ່າສິ່ງທີ່ຕອນນີ້ສາວໄລຢູ່ກໍຄືແຖວກຳແພງເພັດນັ້ນລະ ແຖວສະຖານີລົດໄຟຟ້າເນາະທຸກຄົນ ເຂົາປິດໝົດເລີຍເນາະ. ສາວໄລກໍ ໂອ້ຍ ຫຼືວ່າຈະເປັນອາດທີ່ເຂົາວ່າຄືແຜ່ນດິນໄຫວເນາະ ຊ່ວງ 11 ໂມງ 10 ໂມງເນາະ ຂອງເຊົ້າມື້ນີ້ເນາະທຸກຄົນ. ມື້ນີ້ກໍວັນທີ 30 ເນາະ 31 31 ນະທຸກຄົນ. ຊຶ່ງເຂົາບອກວ່າມີແຜ່ນດິນໄຫວອີກແລ້ວເນາະມື້ນີ້ນະ. ຊຶ່ງສາວໄລກໍບໍ່ໄດ້ເຮັດງານຊ້ຳເນາະມື້ນີ້ ແລ້ວກໍມາທ່ຽວແຖວນີ້ແຫຼະທຸກຄົນເອີຍ. ພໍດີມາ ໂອ້ຍ ແຖວນີ້ເຂົາບໍ່ເປີດຮ້ານຄ້າຊ້ຳເນາະ ປິດເບິດທຸກຄົນເອີຍ. ນີ້ຊິໃຫ້ເບິ່ງເນາະ ຂ້າງຫຼັງສາວໄລນີ້ ປິດເໝິດເລີຍ ບໍ່ມີໃຜຢູ່ເລີຍທຸກຄົນເອີຍ. ນີ້ຝັ່ງພຸ້ນນະ ບໍ່ມີໃຜຢູ່ເລີຍ. ກໍເລີຍ ໂອ້ ດຽວຈັກໜ້ອຍຊິໄປເບິ່ງແຖວສວນຈະຕຸຈັກເນາະ ວ່າເຂົາຍັງເປີດປົກກະຕິບໍ່ເນາະ. ແຕ່ວ່າຕອນນີ້ສາວໄລກໍຍັງບໍ່ທັນໄປເທື່ອ ລາຍງານກ່ອນເນາະທຸກຄົນ ເພື່ອວ່າໃຜທີ່ວ່າມາເນາະ ແລ້ວກໍເສຍເວລາເນາະ ເພາະວ່າເຂົາບໍ່ໄດ້ເປີດຕະຫຼາດເນາະ. ນັ່ງລົດມານີ້ກະບໍ່ໄກເດ້ທຸກຄົນເອີຍ. ນັ່ງລົດໄຟຟ້ານະ ສະດວກສະບາຍເນາະ ການນັ່ງລົດມາຈຸດນີ້ນະ ແຖວຈະຕຸຈັກນະ. ໂອ້ ລົດໄຟຟ້າປຶບເທື່ອດຽວເລີຍເນາະ ຮອດເລີຍ ປະມານ 10 ກວ່າສະຖານີແຫຼະທຸກຄົນເອີຍ ຈຶ່ງມາຮອດ. ເພາະສາວໄລຢູ່ແຖວຄອງເຕີຍເນາະ ຈາກສະຖານີຄອງເຕີຍມາຮອດແຖວສະຖານີກຳແພງເພັດ ແລ້ວກະຈະຕຸຈັກເນາະທຸກຄົນ. ກະໃຊ້ເວລາບໍ່ດົນເນາະ ແຕ່ວ່າຕອນນີ້ກະຄືມັນບໍ່ມີໃຜຫັ້ນນະ ເປີດຕະຫຼາດເນາະ. ດຽວຈັກໜ້ອຍຊິໄປອັບເດດຢູ່ແຖວສວນຈະຕຸຈັກເນາະ ໃຜທີ່ວ່າເຄີຍໄປຫຼິ້ນໄປທ່ຽວກະ ເຂົາເປີດຈັກໂມງປິດຈັກໂມງເນາະ ແຖວຈະຕຸຈັກ. ສາວໄລກະຍັງບໍ່ເຄີຍໄປຈັກເທື່ອເນາະ. ຊຶ່ງສະຖານທີ່ແຖວນີ້ກະມັນ ເຂົາປິດໝົດທຸກຄົນເລີຍ ບໍ່ວ່າຈະເປັນຖະໜົນ ບໍ່ວ່າຈະເປັນຮ້ານຄ້າ ເພາະວ່າມັນໃກ້ແຖວຕຶກຖະຫຼົ່ມ ແມ່ນ ຕຶກຖະຫຼົ່ມຕອນແຜ່ນດິນໄຫວ ມື້ວັນທີ 28 ນະທຸກຄົນ. ຖະໜົນເຈົ້າໜ້າທີ່ກໍຊິປິດໝົດເນາະ ບໍ່ໃຫ້ຄົນນອກເຂົ້າເນາະ ເພາະວ່າມັນອັນຕະລາຍເນາະ. ເພາະວ່າຕຶກຖະຫຼົ່ມກໍຢູ່ແຖວນີ້ເອງເນາະ ເດີນໄປບໍ່ຮອດ 1 ກິໂລນະທຸກຄົນ ປະມານ 300 ເມັດເນາະ ປະມານ 300 ເມັດ ບໍ່ຮອດ 1 ກິໂລເນາະ. ເຊິ່ງມັນຄ່ອນຂ້າງອັນຕະລາຍ ຫຼືວ່າເຂົາກໍເປັນສາເຫດຍ້ອນແຜ່ນດິນໄຫວ ສິ່ງທີ່ສາວໄລຄິດຕອນນີ້ນະ. ໂອ້ ແຕ່ວ່າງຽບ ງຽບຈັດເລີຍແຖວນີ້ນະ ບໍ່ມີໃຜລະ. ແຕ່ກະຈັ່ງໃດກະຂໍໃຫ້ທຸກຄົນຢູ່ລອດປອດໄພເນາະ ທຸກຄົນທີ່ເຂົ້າມາເບິ່ງຄລິບສາວໄລໃນຕອນນີ້ເນາະທຸກຄົນ. ຊຶ່ງວ່າມື້ນີ້ກະມີແຜ່ນດິນໄຫວອີກຄືເກົ່າເນາະທຸກຄົນ. ມື້ນີ້ກະວັນທີ 30 ສິ້ນເດືອນຂອງປີນີ້ເນາະ 31 ເນາະ ແຜ່ນດິນໄຫວ 2 ວັນນະທຸກຄົນນະ ວັນທີ 28 ກັບວັນທີ 31 ທຸກຄົນນະ. ຊຶ່ງກະຢູ່ແບບກະວົນກະວາຍລະຕອນນີ້ເນາະ ຄິດນ້ອຍຄິດໃຫຍ່ ເພາະວ່າຢ້ານແຫຼະເນາະທຸກຄົນ ບໍ່ຮູ້ວ່າເຮົາຊິເປັນຈັ່ງໃດ. ບໍ່ວ່າທຸກໆຄົນທຸກໆທ່ານນັ້ນລະ ທີ່ວ່າເຂົ້າມາເບິ່ງຄລິບສາວໄລເນາະທຸກຄົນ ກະຂໍໃຫ້ຢູ່ຢ່າງລະມັດລະວັງເນາະ ເພາະວ່າເບິ່ງໃນຂ່າວກໍຫຼາຍຂ່າວແລ້ວເນາະ ເພາະວ່າເຂົາວ່າອີ່ຫຍັງ ຊິສາມິຈະມາວ່າທຸກຄົນ ແຕ່ວ່າກະບໍ່ 100% ເນາະທຸກຄົນ. ບາງຄົນທີ່ວ່າອິນເກີນໄປກະຊິຢ້ານນະ ບາງຄົນທີ່ວ່າບໍ່ຖືອີ່ຫຍັງກະຢູ່ແບບສະບາຍໆເນາະ ບໍ່ຕ້ອງກັງວົນຫຍັງ ກະທຳໃຈ ໄດ້ສະບາຍນະທຸກຄົນ. ແຕ່ເຮົາກໍຕ້ອງ 50-50% ນະທຸກຄົນ ເຊື່ອແດ່ບໍ່ເຊື່ອແດ່ ປະມານນີ້ເນາະ ເພື່ອໃຫ້ເຮົາຢູ່ສະບາຍໃຈ ແລ້ວກະອີກຢ່າງກະບໍ່ໃຫ້ເຮົາຢ້ານຈົນເກີນໄປນະທຸກຄົນ. ກໍປະມານນີ້ແຫຼະ. ມື້ນີ້ກໍປົກກະຕິສາວໄລເຮັດງານເດ້ ມື້ນີ້ນະ ວັນຈັນເນາະທຸກຄົນ. ສາວໄລກໍຢຸດງານໄດ້ສາມມື້ແລ້ວທຸກຄົນເອີຍ ໄດ້ສາມມື້ສາມວັນສາມຄືນແລ້ວທຸກຄົນເອີຍ ບໍ່ເຮັດງານເນາະ ເພາະວ່າໝ່ອງເຮັດງານເຂົາຍັງຕວດສອບ ເຂົາບໍ່ໃຫ້ຄົນເຂົ້າເນາະ ເພາະວ່າແຜ່ນດິນໄຫວມື້ວັນທີ 28 ເນາະທຸກຄົນ ເຂົາກະບໍ່ກ້າໃຫ້ພະນັກງານ ຫຼືວ່າທຸກໆຄົນ ທຸກໆຊີວິດເຂົ້າເລີຍເນາະ ເພາະວ່າເຂົາຢ້ານຕຶກມັນຖະຫຼົ່ມເນາະທຸກຄົນ ເພື່ອຄວາມແບບປອດໄພຂອງທຸກຄົນເນາະ ເຂົາກະເລີຍປິດກ່ອນເນາະທຸກຄົນ. ສາວໄລກະເລີຍບໍ່ໄດ້ເຮັດງານເນາະ ແຕ່ວ່າບໍ່ຮູ້ວ່າເຂົາຊິເປີດມື້ໃດເນາະ ເຂົາຍັງບໍ່ທັນແຈ້ງມາ ເພາະວ່າມື້ເຊົ້ານີ້ກະແຜ່ນດິນໄຫວອີກຄືເກົ່າເນາະ. ບໍ່ຮູ້ວ່າມື້ອື່ນຊິໄດ້ເຮັດບໍ່ງານນະ ເຮົາກະຖ້າເບິ່ງເນາະທຸກຄົນ. ແຕ່ວ່າຢູ່ກະບໍ່ມ່ວນຄືກັນແຫຼະ ບໍ່ເຮັດງານເນາະ ເພາະຫຍັງ ບໍ່ມີເງິນທຸກຄົນ ເພາະວ່າຫຍັງ ເຮົາມາຫາເງິນແຫຼະ ແຕ່ວ່າກະມາເຈີເຫດການແບບນີ້ກະ ໂອ້ຍ ໃຈກະບໍ່ຢູ່ກັບເນື້ອກັບໂຕແລ້ວລະທຸກຄົນ ເພາະວ່າຕັ້ງແຕ່ເກີດມາ ສາວໄລນະບໍ່ເຄີຍເຈີເຫດການເນາະ ບໍ່ວ່າຈະເປັນສາວໄລ ຫຼື ທຸກໆຄົນນະ ເຊື່ອວ່າບໍ່ເຄີຍເຈີເຫດການແບບນີ້ເນາະ ບໍ່ມີໃຜເຄີຍເຈີແລ້ວເນາະ. ຖ້າບໍ່ແມ່ນຄົນເຖົ້າຄົນແກ່ສະໄໝແຕ່ກີ້ເນາະ ບໍ່ເຄີຍເຈີເຫດການແຜ່ນດິນໄຫວ ມາເຈີຄັ້ງນີ້ ໂອ້ຍ ເຮັດໂຕບໍ່ຖືກເລີຍເນາະ. ອີກຢ່າງເຮົາກໍຢູ່ບ້ານເຂົາເມືອງເຂົາເນາະ ບໍ່ໄດ້ຢູ່ນຳພໍ່ນຳແມ່ນຳລູກເນາະທຸກຄົນເອີຍ ກໍຄຶດໄປທົ່ວທີບທົ່ວແດນນັ້ນລະ. ແຕ່ຈັ່ງໃດກໍສູ້ຕໍ່ໄປເນາະທຸກຄົນ ສູ້ຈົນສຸດພຸ້ນແຫຼະເນາະທຸກຄົນ. ເປັນຈັ່ງໃດກໍເປັນເນາະທຸກຄົນ ເພາະວ່າທຸກໆຄົນກໍບໍ່ຢາກໃຫ້ເກີດ ບໍ່ຢາກໃຫ້ເປັນນັ້ນລະເນາະ. ແຕ່ຈັ່ງໃດກໍສູ້ໄປນຳກັນນັ້ນລະ. ທີ່ໜັກທີ່ສຸດຕອນນີ້ກໍຢູ່ມຽນມາທຸກຄົນ ຢູ່ພະມ້າເນາະ ແລ້ວກໍໄທເນາະທຸກຄົນ. ໂອ້ ຂະໜາດຢູ່ຝັ່ງໄທນີ້ຕຶກຖະຫຼົ່ມ ໂອ້ຍ ຊາວຕ່າງຊາດບໍ ຊາວອີ່ຫຍັງມີໝົດທຸກຄົນເລີຍ ມາປະກາດຂ່າວຢູ່ຈຸດທີ່ເກີດເຫດ. ເພາະວ່າສາວໄລກໍໄປຄັ້ງໜຶ່ງແລ້ວທຸກຄົນ ໄປມື້ວັນທີ 28 ແລ້ວ ເພາະວ່າວັນທີ 29 ເນາະ ສາວໄລໄປນະ. ວັນທີ 29 ສາວໄລໄປນະ ໂອ້ຍ ເຈີຫຼາຍສັນຊາດ ຫຼາຍຂະໜາດຢູ່ນະ ເຮັດຂ່າວ ເຮັດສື່ຢູ່ໃນນັ້ນລະທຸກຄົນນະ ເຕັມແຕ່ຊາວຕ່າງຊາດ ນັກຂ່າວຊ່ອງ 7 ຊ່ອງ 3 ທີ່ບໍ່ເຄີຍເຫັນກະເຫັນເນາະທຸກຄົນ. ຂ່າວທາງຊ່ອງໃດທີ່ວ່າບໍ່ເຄີຍເຫັນກະມາເຫັນເນາະທຸກຄົນ. ໂອ້ ຫຼາຍຂະໜາດ ແຕ່ກະສົງສານຄົນທີ່ວ່າຕົກຈາກຕຶກນະທຸກຄົນນະ ທີ່ວ່າຖະຫຼົ່ມນຳຕຶກນີ້ເນາະ ສົງສານ ເບິ່ງສະພາບແລ້ວ ໂອ້ ນ້ຳຕາຊິໄຫຼເນາະ ເພາະວ່າມັນເປັນແຕ່ຫີນ ເປັນແຕ່ປູນທຸກຄົນເອີຍ ທີ່ຖະຫຼົ່ມທັບເຂົານະ ບໍ່ຮູ້ຈັກຊີວິດເນາະ. ເຂົາວ່າປະມານ 90 70 ຊີວິດນັ້ນລະທຸກຄົນນະ ສົງສານເນາະທຸກຄົນ. ຍາດຕິພີ່ນ້ອງເພິ່ນກໍມານັ່ງໄຫ້ ນັ່ງຮ້ອງໄຫ້ເນາະ ເຮົາກໍສົງສານເນາະທຸກຄົນເອີຍ. ບໍ່ຢາກໃຫ້ເກີດເລີຍເລື່ອງແບບນີ້ເນາະ ເພາະວ່າຊິເກີດຢູ່ປະເທດໃດ ແຂວງໃດ ຢູ່ຈັງຫວັດໃດ ກໍບໍ່ຢາກໃຫ້ເກີດເຫດການແບບນີ້ນະ ເພາະວ່າມັນອັນຕະລາຍສຸດໆ ທຸກຄົນນະ ຢູ່ໃສກໍບໍ່ໃຫ້ເກີດ ຄັນເປັນໄປໄດ້ເນາະ. ກະປະມານນີ້ແຫຼະ ຄລິບສາວໄລເນາະ ອອກມາລາຍງານ ເພາະວ່າຢູ່ແຖວນີ້ນະ ບໍ່ມີໃຜເປີດຮ້ານນະທຸກຄົນ. ທຳອິດສາວໄລກໍວ່າຊິມາຕະຫຼາດນີ້ລະທຸກຄົນ ມາຫາຊື້ເສື້ອຜ້າເນາະ ເພາະວ່າອີກບໍ່ດົນສາວໄລກໍຊິເມືອບ້ານເນາະ ມາຫາຊື້ເສື້ອຜ້າເນາະ ແຕ່ວ່າມາເຂົາປິດໝົດທຸກຄົນນະ ກໍເລີຍຊິມາເລາະ ເບິ່ງແຖວນີ້ແຫຼະ ມາເບິ່ງຕຶກຖະຫຼົ່ມແດ່ ປະມານນີ້ລະ ຄລິບນີ້ ສາວໄລກະຊິຂໍຈົບພຽງສ່ຳນີ້ເດີ ຢ່າລືມກົດໄລກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ສາວໄລເຮັດຄລິບຕໍ່ໄປເນາະທຸກຄົນ ກາບສະບາຍດີ ບາຍບາຍ.